ຫຍ້າຂຽວຂະຈີ ພີ່ນ້ອງເອີຍ. ທາງພີ້ຄືກັບວ່າບໍ່ແມ່ນຍາມລະດູແລ້ງເລີຍ ພີ່ນ້ອງເອີຍ. ທາງພີ້ເບິ່ງນະ ເບິ່ງສີຫຍ້າເນາະ ພີ່ນ້ອງ ຂຽວຂະຈີຄືຍາມຊ່ວງລະດູຝົນ. ຢູ່ຫັ້ນມີສຽງຈັກ ເຂົາເຈົ້າເລື່ອຍໄມ້ເນາະ ສຽງຈັກສະປິນ ໜ້າຈະມີຄົນມາຢູ່ເພີ່ມ ແລະ ຍັງມີຄົນຢູ່ ພີ່ນ້ອງເອີຍ. ຕົ້ນໄມ້ບໍ່ຫ່ຽວແຫ້ງໃນທາງພີ້. ໂອ້ ມາກັບນ້ອງຄຣີງເພິ່ນມື້ນີ້ ພີ່ນ້ອງເອີຍ. ເພິ່ນຢາກມານຳ ພີ່ນ້ອງ ມື້ນີ້. ເຫັນນະ ເຫັນມີນ້ຳນະ ໜ້າຈະມີຝົນຕົກເນາະ ຫວ່າງສອງສາມມື້ກ່ອນນີ້. ໂອ້ ພີ່ນ້ອງເອີຍ ສະອອນຫຍ້າຂຽວຂະຈີ. ສຽງຈັກຈັ່ນກໍຮ້ອງແຊວໆຢູ່ນີ້. ນີ້ແຫຼະພີ່ນ້ອງເອີຍ ກະຈະປະມານນີ້ໃນປີ 2025 ຫຼືວ່າ 2025 ເນາະ. ປີແລ້ວ ປີນັ້ນກໍບໍ່ເງິນມາຊ່ວງສົງການພີ່ນ້ອງເອີຍ. ນີ້ກະບໍ່ທັນແລ້ວຫຼັງຄາ ບໍ່ຮູ້ວ່າເພິ່ນຊິສືບຕໍ່ເຮັດອີກຫຼືບໍ່ຫຼັງນີ້. ພີ່ນ້ອງບາງທ່ານກໍຍັງຖາມອີກໄດ໋ວ່າ ເປັນຫຍັງເຂົາບໍ່ຮື້ເອົາບ້ານເນາະ ບໍ່ຮື້ເອົາບ້ານຄືນ. ອັນນີ້ກໍເຮົາກໍບໍ່ຮູ້ຄືກັນ ຈັກເປັນຫຍັງ ແຕ່ວ່າເຂົາຈະບໍ່ມາຢູ່ ແຕ່ວ່າເຂົາບໍ່ຮື້ເອົາໄມ້ ເອົາອັນນັ້ນ ກະບອກກະເບື້ອງມາເນາະ ກໍຍັງຢູ່ພີ່ນ້ອງ. ຕົງນີ້ຄືປ້ຳນ້ຳມັນເນາະ ຕອນນັ້ນ ນ້ອງຄຣີງເພິ່ນຍ່າງໄປແລ້ວເດ້ນີ້. ພາ FC ມາເບິ່ງ ແລ້ວກໍພານ້ອງຄຣີງມາເບິ່ງບັດນີ້. ໂອ້ ເພິ່ນບໍ່ຢ້ານເລີຍ. ຕອນເຮົາມາຄັ້ງແລກນະ ຕອນບໍ່ເງິນມາຄັ້ງແລກນະ ຢ້ານ ຢ້ານພີ່ນ້ອງເອີຍ. ແຕ່ວ່າພີ່ນ້ອງບໍ່ສັງເກດເບິ່ງເພິ່ນຍ່າງໄປນະ ບໍ່ຢ້ານຈັກດີ້ນະ ເພິ່ນມານະ ພີ່ນ້ອງເອີຍ. ຕອນນີ້ ຕອນເຮົາມານະ ໂຄງຫຼັງຄາເຫຼັກຢູ່ນີ້ແມ່ນຍັງເບິດ. ອັນນີ້ເຂົາເຈົ້າມ້າງ ຈັກໄປໃສກໍບໍ່ຮູ້ພີ່ນ້ອງເອີຍ. ໜ້າຈະເຂົາຂາຍບໍ? ເຮືອນຫຼັງນີ້ເຂົາປາກະຕູໄວ້ ໜ້າຈະມີເຈົ້າຂອງເພິ່ນມາໄປແລ້ວເດ້ພີ່ນ້ອງ. ໄດ້ຍິນຢູ່ວ່າສຽງຈັກນະ ສຽງຈັກກໍຄືຄົນທີ່ມາຢູ່ມາອາໄສເນາະ. ມາຊ່ວງນັ້ນມີແພະມີຫຍັງ ແຕ່ວ່າມາຊ່ວງນີ້ບໍ່ມີພີ່ນ້ອງເອີຍ. ມາຊ່ວງນີ້ແມ່ນບໍ່ມີ ຄືຊ່ວງກ່ອນນະ. ກັບນ້ອງຄຣີງມື້ນີ້ເພິ່ນບໍ່ຢ້ານຈັກດີ້. ໂອ້ ພີ່ນ້ອງ ເສຍດາຍເນາະ ເຮືອນຫຼັງນີ້ ງາມໆ ເຮືອນຫຼັງນີ້ ເສຍດາຍ ງາມແຮງເລີຍ. ໂອ້ ຄັກອີ່ຫຼີເຮືອນມັນກະ ແຕ່ວ່າກະເຮັດຮົ້ວກັ້ນໄວ້ຈັ່ງຊີ້. ປີ 2025 ກໍຈະປະມານນີ້ແຫຼະພີ່ນ້ອງ ໃຫ້ເຫັນພາບບັນຍາກາດອ້ອມໆຮອບໃຫ້ເບິ່ງນຳກັນເນາະ. ເພາະວ່າໃນຊ່ວງທີ່ເຮົາໄປໃນຊ່ວງນັ້ນ ກໍເປັນຊ່ວງທີ່ບໍ່ມີຄົນຢູ່ຄົນມາອາໄສພີ່ນ້ອງເອີຍ ແລະ ຊ່ວງນີ້ກໍມີເນາະ ເຮັດຄົນທີ່ຍ່າງໄປນະ ນັ້ນຄືນ້ອງຄຣີງເພິ່ນເດີພີ່ນ້ອງເອີຍ. ເພິ່ນບໍ່ຢ້ານເດ ປາດໂທ້ ເອົາ ເອົາ ອັນນີ້ບໍ່ມີຢ້ານເດີເພິ່ນ ເຮັດບາດນີ້ ຍອມໃຈເພິ່ນເລີຍ ຕັ້ງວ່າບໍ່ຢ້ານມານີ້. ຍ່າງໄປເສີຍພີ່ນ້ອງເອີຍ ບໍ່ຢ້ານຈັກດີ້. ໂອ້ ທາງນີ້ມີຝົນຄືກັບຍາມເດືອນ ເດືອນທີ່ລະດູຝົນເນາະ ຄືແບບຍາມຝົນຕົກເນາະພີ່ນ້ອງ. ຄືແບບຍາມຊ່ວງລະດູຝົນ ຄືແບບຍາມຊ່ວງຝົນຕົກເນາະ. ເບິ່ງ ມີນ້ຳ ປາໂທ້ ມີນ້ຳພີ່ນ້ອງເອີຍ. ນີ້ເຮືອນຫຼັງນີ້ນີ້ ໄມ້ນີ້ ຫຼືວ່າມັນຜຸເອງບໍ່ ຫຼືວ່າເຂົາມ້າງລົງ ບໍ່ເຫັນແຫຼະພີ່ນ້ອງເອີຍ. ເດ້ ໜ້າຈະມີຄົນມາອາໄສຢູ່. ສະບາຍດີ. ເພິ່ນທີ່ມາຢູ່ອາໄສຢູ່ນີ້ ແມ່ເພິ່ນ. ໂອ້ ນີ້ແຫຼະພີ່ນ້ອງເອີຍ ບ້ານ ແຕ່ວ່າໄຟຟ້ານີ້ກໍຍັງໜ້າຈະບໍ່ທັນໄດ້ໃຊ້ ເບິ່ງຄັກແລ້ວ ເພິ່ນໜ້າຈະບໍ່ທັນໄດ້ໃຊ້ໄຟຟ້າຢູ່. ດຽວເປີດແປັບໜຶ່ງ ໜ້າຈະບໍ່ທັນໄດ້ໃຊ້ ເພາະວ່າຄົນນະຢູ່ບໍ່ຫຼາຍ. ຫຼັງທີ່ເຮົາເຫັນຄົນຍ່າງຢູ່ນີ້ ກໍຕັ້ງແຕ່ຕອນເຮົາມານັ້ນແຫຼະ ເພິ່ນຢູ່. ເຈົ້າຄືບໍ່ຢ້ານ? ຈະຕື່ນຫຍັງ? ຕື່ນແບ້ບາງຢ່າງນີ້. ອ້າວ ຊ່ວງທີ່ບໍ່ມີຄົນ ໃກ້ຈະສົງການແລ້ວພີ່ນ້ອງເອີຍ. ໂອ້ ແຕ່ວ່າຫຍ້າທາງພີ້ຂຽວຂະຈີ ຄືຍາມຊ່ວງລະດູຝົນ.